ດຣາມາທີ່ບອກວ່າເຈົ້າຂອງຟາມໄກ່ໄຂ່ໃນປະເທດລາວເປັນຄົນລາວເອງ ອອກມາຕັດເພາະບໍ່ໄດ້ຂາຍໄຂ່ວ່າຊັ້ນເນາະ ເພາະວ່າຄົນລາວສ່ວນຫຼາຍແຫ່ໄປຊື້ຟາມໄຂ່ຂອງຄົນຈີນອີ່ຫຍັງຈັ່ງຊີ້ເນາະ ຕາມທີ່ໃນຂ່າວ ຫຼືວ່າໃນຄລິບຫຼາຍໆຂ່າວທີ່ເພິ່ນອອກມາບອກວ່າຂາຍແຕ່ 35,000 ກີບ ກໍບໍ່ມີຄົນຊື້ນຳວ່າຊັ້ນ. ຊັ້ນລະງຶດ ຄັນວ່າແຕ່ໜຶ່ງ 35,000 ອີ່ຫຼີ ຂ້ອຍວ່າບໍ່ອຶດຄົນຊິຊື້ນຳ. ເຫັນບໍ່ ຊ່ວງທີ່ວ່າເສດຖະກິດນ້ຳມັນແພງໆ ຫຼືວ່ານ້ຳມັນຫາຍາກ ລຽນຄິວຕໍ່ຊື້ນ້ຳມັນ ມັນມີຢູ່ກໍລະນີໜຶ່ງທີ່ວ່າເຈົ້າຂອງຟາມໄກ່ໄຂ່ ເອົາໄຂ່ມາຂາຍແຕະໜຶ່ງ 35 45,000 ກີບຈັ່ງຊີ້ ຄົນຕໍ່ຄິວຊື້ປານຕໍ່ຄິວຊື້ນ້ຳມັນ. ຄັນວ່າບໍ່ໄດ້ຂາຍປານນັ້ນ ແນະນຳໃຫ້ເອົາມາຂາຍຕາມຖະໜົນຫົນທາງ ແລ້ວກໍຕິດປ້າຍໃສ່ວ່າຂາຍແຕະ 35 40,000 ນີ້ ຂ້ອຍວ່າບໍ່ອຶດຄົນຕໍ່ຄິວຊື້ ເພາະວ່າຕາມຕະຫຼາດຕະລີບໍ່ມີເດ້ ແຕະໜຶ່ງ 40 ຫຼືວ່າ 50,000 ສ່ວນຫຼາຍ 60,000 ຂຶ້ນໄປ ອັນໄຂ່ໄກ່ ອັນນີ້ຄືຕາມທີ່ເຄີຍຊື້ມາແລ້ວວ່າເນາະ. ກໍແນວໃດກໍຕາມ ຂໍໃຫ້ສູ້ໆເດີ ເຈົ້າຂອງຟາມໄຂ່ໄກ່ຂອງລາວເຮົາ. ຄັນມີຂ່າວອອກມາຈັ່ງຊີ້ ດຽວຄົນລາວເຮົາເອງກໍຊິໄປອຸດໜູນເອງແລ້ວລະ ເພາະວ່າແນະນຳໃຫ້ອຸດໜູນສິນຄ້າລາວ ຖ້າສົມມຸດວ່າເຂົາຂາຍຖືກຕາມທີ່ເຂົາເວົ້າເດ້. ແຕ່ວ່າຖ້າສົມມຸດຟາມຂອງຄົນລາວເຮົາຂາຍແພງກວ່າຄົນຈີນ ກໍວ່າໄປອີກເລື່ອງໜຶ່ງ ເພາະວ່າປັດຈຸບັນນີ້ມັນເຂົ້າຢາກໝາກແພງ ອັນໃດມັນຖືກເຂົາກໍຊື້ອັນນັ້ນເນາະ. ອັນນີ້ຕາມຂ່າວຕາມລາຍງານ ເອົາມາເລົ່າສູ່ກັນຟັງເດີ.